ໂອເຄ ພໍ່ແມ່ພີ່ນ້ອງ ກໍຄືຫຼັງຈາກທີ່ເພິ່ນເອົາອອກມາ ເພາະວ່າເຮົາຕ້ອງໄດ້ເອົາດິນດາກຫັ້ນອອກຈາກທໍ່ໂຕນີ້ເນາະ. ຫຼັງຈາກນັ້ນເພິ່ນກໍຈະເອົາລົງໄປເຈາະອີກເນາະ. ເຮົາລອງເບິ່ງວ່າຈະເຂົ້າຈັກທໍ່ເນາະ ພໍ່ແມ່ພີ່ນ້ອງ ລອງນັບເບິ່ງ ເພາະວ່າເພິ່ນເຈາະນ້ຳບາດານໃຫ້ບ່າວລີນີ້ສາມ ກັບມື້ນີ້ລະມື້ທີສາມເນາະ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ກະມາພົບພໍ້ກັນໃນມື້ນີ້ຢູ່ທີ່ໜ້າໂຮງງານນ້ຳດື່ມຂອງເຮົານີ້ແຫຼະເນາະ. ກະພໍດີຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນອີກເທື່ອໜຶ່ງເນາະ ເລື່ອງໂຮງງານນ້ຳດື່ມ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກະ ໂອ້ໂທ້ ແດດຮ້ອນເຕີບຂະໜາດຕອນບ່າຍໆ ຕອນແລງແລ້ວ ພໍ່ແມ່ພີ່ນ້ອງ. ປະມານຕອນນີ້ໜ້າຈະຮອດ 4 ໂມງແລງແລ້ວບໍ່ ພໍ່ແມ່ພີ່ນ້ອງເນາະ. ດຽວບ່າວລີຂໍເບິ່ງໜ້ອຍໜຶ່ງກ່ອນເນາະ. ໂອ້ 3 ໂມງເຄິ່ງເນາະ ບ່າຍ 3 ເຄິ່ງ ກະພໍດີ ຕອນນີ້ພໍ່ແມ່ພີ່ນ້ອງເອີຍ ນ້ຳບາດານເຮົາຢູ່ນີ້ເນາະ ແລະຕອນນີ້ເຮົາກະໄດ້ຮັບທຶນມາອີກຈຳນວນໜຶ່ງ ຈະມາເຈາະນ້ຳບາດານອີກບ່ອນໜຶ່ງນີ້ ພໍ່ແມ່ພີ່ນ້ອງ. ດຽວເຮົາພາໄປເບິ່ງການເຈາະນ້ຳບາດານກ່ອນເນາະ. ສ່ວນທາງນີ້ກໍຄືແທັງນ້ຳເນາະ ເຮົາສັ່ງມາໃໝ່ສອງໃບ ແຕ່ວ່າຖັງສະແຕນເລດຍັງບໍ່ໄດ້ ພໍ່ແມ່ພີ່ນ້ອງ ບໍ່ມີເນາະ. ນີ້ ຕອນນີ້ເຮົາຈະເອົາຖັງນ້ຳມາປະໄວ້ທາງນີ້ເນາະ. ດຽວອັນນີ້ບ່າວລີຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງ. ສ່ວນຄລິບນີ້ EP ນີ້ ບ່າວລີຈະມາອັບເດດການເຈາະນ້ຳບາດານເນາະ. ສ່ວນວ່າບໍ່ທີສອງ ເຮົາຈະມາເຈາະທາງເບື້ອງນີ້ເນາະ ເພາະວ່າບໍ່ທີໜຶ່ງເຈາະຢູ່ທາງນີ້ແລ້ວຫັ້ນນະເນາະ. ບໍ່ໂຕທີສອງນີ້ເຮົາມາເຈາະພີ້ ເພາະວ່າມັນມີບັນຫາເນາະ ກໍຄືນ້ຳຂອງເຮົາບໍ່ພໍໃນການອັດນ້ຳຫັ້ນນະ ກໍເລີຍວ່າຕ້ອງໄດ້ເຈາະອີກບ່ອນໜຶ່ງ. ຕອນນີ້ເພິ່ນໜ້າຈະພັກຜ່ອນແລ້ວບໍ່ເນາະ ຄືວ່າຂົນເຄື່ອງຂົນຂອງອອກມາ. ເພິ່ນເຈາະໄດ້ມື້ທີສາມແລ້ວ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວລີບໍ່ໄດ້ຢູ່ເຮືອນ ບ່າວລີຫັ້ນຄາວຽກເນາະ ໄປວຽກຕ່າງແຂວງທຸກມື້ຫັ້ນນະ. ອັນນີ້ເປັນບໍ່ຂະໜາດ 4 ນິ້ວ ພໍ່ແມ່ພີ່ນ້ອງເນາະ ບໍ່ຂະໜາດ 4 ນິ້ວ. ບໍ່ຮູ້ວ່າຕອນນີ້ເພິ່ນຈະເຮັດຫຍັງ. ອຸປະກອນເພິ່ນເນາະ ອີລຸງຕຸງນັງຂະໜາດເລີຍ. ເຈີອັນນ່າ ເຈີດິນດາກເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນດິນດາກທີ່ວ່າເພິ່ນຕອຍອອກແຕ່ກີ້ນີ້. ອັນນີ້ເປັນເຄື່ອງເຈາະນ້ຳບາດານເນາະ ຂະໜາດນ້ອຍນີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ໂຫ ແຕ່ວ່າໃນຄັ້ງນີ້ຫັ້ນ ເຮົາຈະເຈາະເລິກ ພໍ່ແມ່ພີ່ນ້ອງເອີຍ. ດຽວຕອນທ້າຍບ່າວລີຈະມາໃຫ້ພໍ່ແມ່ພີ່ນ້ອງຮັບຊາບນຳກັນວ່າ ເຮົາຈະເຈາະຈັກແມັດຈັກແມັດຫັ້ນນະ. ຕອນນີ້ເພິ່ນອາດຈະລ້າງເນາະ ມັນຕັນຮູອັນເພິ່ນເຈາະເນາະ ແລ້ວກໍເອົານ້ຳຕອນເຂົ້າໄປລ້າງເນາະ. ເພິ່ນເຈາະລົງໄປເລິກເຕີບເນາະ ເປັນກ້ອນ ເປັນກ້ອນແບບນີ້ເລີຍ. ເພິ່ນໃຊ້ນ້ຳລ້າງ ເພາະວ່າມັນຕັນ. ເຈົ້ານີ້ນີ້ຈະບໍ່ແມ່ນຜູ້ມາຊ່ອຍເຮົາເທື່ອແລ້ວນີ້ ບໍ່ແມ່ນເນາະ. ໂຕນີ້ກໍຄືເປັນເຈົ້າໃໝ່ທີ່ມາຊ່ອຍເຮົາ ເພາະວ່າເຈົ້າເກົ່າຫັ້ນເພິ່ນບໍ່ສາມາດເຈາະເລິກໃຫ້ເຮົາໄດ້ເນາະ ຕາມທີ່ເພິ່ນບອກໃຫ້ເຮົາຕັ້ງນະ. ເຈາະໄດ້ ແຕ່ວ່າລາຄາສູງເນາະ ເຮົາກໍເລີຍວ່າເລືອກຖາມໄປຫຼາຍບ່ອນຫຼາຍທີ່ເນາະ ຈົນມາໄດ້ ໂຕນີ້ ໂຕນີ້ເນາະ ແບບລາຄາມັນກະປະຢັດ ຫຼືວ່າຖືກກວ່າບ່ອນອື່ນເນາະ ເປັນຫຼາຍໝື່ນເລີຍແຫຼະ ພໍ່ແມ່ພີ່ນ້ອງ ລື່ນໆກັນນະເນາະ. ບ່າວລີກໍເລີຍວ່າເລືອກໃຫ້ເພິ່ນມາເຈາະໃຫ້ໃນບໍ່ທີສອງເນາະ. ນ້ຳຂອງບ່າວລີບໍ່ພໍຂາຍ ພໍ່ແມ່ພີ່ນ້ອງ ແບບນ້ຳບາດານມັນແຫ້ງຫັ້ນນະ ປ້ຳອອກມາແຫ້ງ ປ້ຳອອກມາແຫ້ງເນາະ. ແລ້ວກໍມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນກໍເລີຍວ່າຢາກສະໜັບສະໜູນບ່າວລີເນາະ ເພາະວ່າມັນ ບ່າວລີຫັ້ນເງິນນ້ອຍ ພໍ່ແມ່ພີ່ນ້ອງ ບໍ່ມີເງິນເນາະ. ກໍມີຜູ້ໃຫຍ່ໃຈບຸນເພິ່ນຊວນມາ ຊ່ວຍມາເນາະ ກໍຈຶ່ງວ່າໄດ້ເຮັດຫັ້ນນະ. ເຮົາກໍມີແຕ່ໂປະ ມີເງິນເລັກໆນ້ອຍໆ ໂປະເປະໂຮມເຮມກັນໃຊ້ຈັ່ງນີ້ຫັ້ນນະເນາະ. ຜູ້ໃຫຍ່ໃຈບຸນເພິ່ນກໍເລີຍວ່າ ໂອເຄ ດຽວເພິ່ນຈະຊ່ວຍເນາະ ຈະຊ່ວຍເຈາະນ້ຳໃຫ້ອີກບໍ່ໜຶ່ງ ເພາະວ່າເພິ່ນກໍຢາກຊ່ວຍເຮົາໃຫ້ມີອາຊີບທີ່ໝັ້ນຄົງເນາະ. ໂອເຄ ພໍ່ແມ່ພີ່ນ້ອງ ກໍຄືຫຼັງຈາກທີ່ເພິ່ນເອົາອອກມາ ເພາະວ່າເຮົາຕ້ອງໄດ້ເອົາດິນດາກຫັ້ນອອກຈາກທໍ່ໂຕນີ້ເນາະ. ຫຼັງຈາກນັ້ນເພິ່ນກໍຈະເອົາລົງໄປເຈາະອີກເນາະ. ໝາກລໍ້ເນາະ ເພິ່ນໃສ່ໝາກລໍ້. ໂອ້ໂຫ ເລິກນີ້ບໍ່ທຳມະດາເດີ ພໍ່ແມ່ພີ່ນ້ອງ ຫຼາຍເຕີບເນາະ. ແລ້ວກໍຍົກຂຶ້ນ. ເຮົາລອງເບິ່ງວ່າຈະເຂົ້າຈັກທໍ່ເນາະ ພໍ່ແມ່ພີ່ນ້ອງ ລອງນັບເບິ່ງ ເພາະວ່າເພິ່ນເຈາະນ້ຳບາດານໃຫ້ບ່າວລີນີ້ສາມ ກັບມື້ນີ້ລະມື້ທີສາມເນາະ. ທໍ່ນີ້ນີ້ ບ່າວລີເບິ່ງໜ້າຈະປະມານ 4 ແມັດເນາະ. ດຽວເຮົາຖາມເຂົາເຈົ້າ ທໍ່ນີ້ຍາວຈັກແມັດເດ້? ເຫຼັກນີ້ຍາວຈັກແມັດເດ້? 4 ແມັດ 60 ເກືອບຮອດ 5 ແມັດເນາະ. ໂອ້ 4 ແມັດ 60 ພໍ່ແມ່ພີ່ນ້ອງເອີຍ. ເລີດ ເລີດ ເຂົາມາຊື້ນ້ຳໄປເບິ່ງໄປ ເຂົາມາຊື້ນ້ຳ. ພໍດີມີຄົນມາຊື້ນ້ຳເນາະ ຮ້ອງກັບນ້ອງເລີດກັບນ້ອງເມັກໄປເບິ່ງໃຫ້ເນາະ. ດຽວບ່າວລີຈະພາພໍ່ແມ່ພີ່ນ້ອງເບິ່ງ ເພິ່ນເອົາທໍ່ລົງນີ້ກ່ອນ ທໍ່ທີສອງນະ ລົງໄປ ທໍ່ທີສອງແລ້ວຕອນນີ້. ຂໍ້ທີສອງ. ຂໍ້ທີສາມເນາະ. ເພິ່ນໃສ່ເປັນແທ່ງເຫຼັກເນາະ ລົງໄປເຈາະຢູ່ທາງລຸ່ມພຸ້ນ. ເຮົາເຄີຍເຫັນອັນນ່າ ເພິ່ນເຈາະນ້ຳ ເພິ່ນໃສ່ລົມເປົ່າແບບດັນແຮງໆເນາະ ເພິ່ນແບບຢູ່ທາງໃຕ້ເພິ່ນເຈາະນະ ແຕ່ວ່າຢູ່ເຂດບ່າວລີຢູ່ນີ້ບໍ່ມີ ພໍ່ແມ່ພີ່ນ້ອງເນາະ ຊອກຫາ ບ່າວລີເຄີຍປະສານງານຫາຫຼາຍແຂວງເນາະ ແບບຢາກໃຫ້ເພິ່ນມາເຈາະນ້ຳແບບນັ້ນ ແບບເປັນທໍ່ໃຫຍ່ນະ ແຕ່ວ່າເພິ່ນບໍ່ຂຶ້ນມາເນາະ ມີແຕ່ແບບນີ້ນີ້ ສາມທໍ່ແລ້ວຕອນນີ້. ຂໍ້ທີສີ່ລົງໄປ. ລອງເບິ່ງນຳກັນເນາະ ວ່າຈະມີຈັກທໍ່ເນາະ. ຢູ່ໃນລົດເດ້. ທໍ່ທີສີ່ ອັນນີ້ເປັນທໍ່ທີຫ້າ ແທ່ງທີຫ້າເນາະ ບໍ່ແມ່ນທໍ່ທີຫ້າ ແທ່ງທີຫ້າ. ໂອ້ ຫຼາຍແມັດເຕີບແລ້ວເນາະ ເພາະວ່າມື້ນີ້ເປັນມື້ທີສາມແລ້ວເດ້ ພໍ່ແມ່ພີ່ນ້ອງເນາະ. ຖືວ່າ ໂອ້ ເຈາະຍາກເດ້ ພໍ່ແມ່ພີ່ນ້ອງ ຢູ່ທາງເໜືອນີ້ເນາະ ຢູ່ເຂດຂອງບ່າວລີຢູ່ນີ້ ເຈາະນ້ຳບາດານນີ້ມັນບໍ່ງ່າຍເລີຍ ພໍ່ແມ່ພີ່ນ້ອງ. ເປັນພໍ່ທີ່ວ່າເພິ່ນເອົາແພງຫັ້ນນະ. ໃຊ້ເວລາຫຼາຍມື້ເລີຍໃນການເຈາະ. ຂໍ້ທີຫ້າບໍ ພໍ່ແມ່ພີ່ນ້ອງ? ໂອ້ ຍ້ອນລົງ ຍ້ອນລົງພຸ້ນ. ຂໍ້ທີຫ້າ ມາຕໍ່ໂຕທີຫົກເນາະ ແທ່ງທີຫົກ. ໂອ້ ຮອດແລ້ວ ຮອດນ້ຳແລ້ວເນາະ. ໂອເຄ. ຫົກແທ່ງ ຫົກແທ່ງແມ່ນນະລຸງອະ ຫົກເນາະ ຫົກ ພໍ່ແມ່ພີ່ນ້ອງເນາະ. ດຽວຈະຄູນໃຫ້ເບິ່ງນຳກັນເນາະ 6 ຄູນໃຫ້ກັບ 4 ແມັດ 4 ແມັດ 60 ເນາະ ໄດ້ຢູ່ 27 ແມັດໃນນະຕອນນີ້ນະ ໄດ້ຢູ່ 27 ແມັດ. ໂອ້ ຍັງຫຼາຍແມັດເຕີບ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກນັ້ນເພິ່ນກໍຈະໄດ້ເລີ່ມເຈາະຕໍ່ ເພາະວ່າແຕ່ກີ້ເພິ່ນເອົາອອກມາເຄາະເອົາດິນດາກອອກນະ ມັນຄາທໍ່ນະ ເຄາະເອົາອອກແລ້ວກໍລົງໄປໃໝ່. ແລ້ວກໍໝູນແບບນີ້ເລີຍ. ເລີ່ມເຈາະອອກເນາະ. ຢູ່ພຸ້ນ ສຸດແລ້ວນີ້ 26 ບວກຕົວນີ້ ໂອ້ ກໍໜ້າຈະປະມານ 30 ເນາະ ປະມານ 30 ແມັດ ປະມານນີ້ໃນຕອນນີ້ເນາະ. ໂອເຄ ເພິ່ນກໍຈະໄດ້ເຈາະແບບນີ້ໄປຈົນກວ່າຄົບກຳນົດເນາະ. ກະໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະ ຫາກໍກັບມາຕອນນີ້ ພໍ່ແມ່ພີ່ນ້ອງ ມືດໆຄ່ຳໆເນາະ ກໍເລີຍຈະມາປິດຄລິບເນາະ. ສຳລັບຄລິບນີ້ກໍຄືເປັນການເຈາະນ້ຳບາດານຢູ່ທີ່ໂຮງງານນ້ຳດື່ມຂອງບ່າວລີເອງເນາະ ເປັນບໍ່ນ້ຳບາດານແຫ່ງທີສອງ ບໍ່ທີສອງ ພໍ່ແມ່ພີ່ນ້ອງ. ກະບ່າວລີຍອມຮັບວ່າມັນທຶນໜ້ອຍ ພໍ່ແມ່ພີ່ນ້ອງເນາະ. ໂດຍສ່ວນຕົວຂອງບ່າວລີກໍບໍ່ຄ່ອຍຈະມີທຶນມີຮອນນະ ແຕ່ວ່າມີທາງຜູ້ໃຫຍ່ໃຈບຸນເພິ່ນ ຄືຈັ່ງທີ່ບ່າວລີໄດ້ເວົ້າໄປຫຼາຍຄລິບເນາະ ເພິ່ນຫັ້ນໃຫ້ບ່າວລີເຮັດອັນນັ້ນເນາະ ເພິ່ນສົ່ງທຶນມາໃຫ້ບ່າວລີເຮັດ ບ່າວລີກໍໄດ້ເຮັດໄປ ແລ້ວກໍສິ່ງທີ່ອັນໃດມັນຂາດຕົກບົກຜ່ອງຫັ້ນນະ ເພິ່ນກໍບໍ່ຄ່ອຍມີ ແຕ່ວ່າເພິ່ນກໍຢາກສະໜັບສະໜູນຫັ້ນນະ ຢາກຊ່ວຍບ່າວລີຫັ້ນນະ ແຕ່ວ່າເພິ່ນຊ່ວຍມາກໍ ໂອ້ ຫຼາຍ ພໍ່ແມ່ພີ່ນ້ອງເນາະ. ຖ້າທຽບກັບເງິນກີບ ຫຼືວ່າເງິນບາດກໍໄດ້ເນາະ ແບບບ່າວລີຫານີ້ ບໍ່ຮູ້ວ່າຈັກຟ້າຈັກປີຈຶ່ງຊິໄດ້ຫັ້ນນະ ອັນເງິນມາເຮັດໂຮງງານນ້ຳດື່ມຫັ້ນນະເນາະ. ແຕ່ວ່າເພິ່ນກໍຍັງຊ່ວຍມາເນາະ ສະໜັບສະໜູນມາໃຫ້ເຮົາມີວຽກເຮັດງານທຳຫັ້ນນະ ບ່າວລີກໍ ໂອ້ ດີໃຈ ພໍ່ແມ່ພີ່ນ້ອງເນາະ ກໍຊາບຊຶ້ງໃຈ. ແລະ ຕອນນີ້ກໍຄືບ່າວລີກຳລັງເຈາະນ້ຳບາດານບໍ່ທີສອງເນາະ ບໍ່ນີ້ນີ້ແພງກວ່າບໍ່ທີ່ແລ້ວອີກ ເພາະບໍ່ທີ່ແລ້ວຫັ້ນ ເຮົາເຈາະໄປຫັ້ນ 35,000 ບາດເນາະ ແຕ່ວ່ານ້ຳມັນບໍ່ພຽງພໍນະ. ຄັ້ງນີ້ເຮົາກໍເລີຍວ່າໄດ້ໄປລະບຸກັບຜູ້ທີ່ມາເຈາະເລີຍເນາະ ວ່າເປັນ 70 ແມັດເລີຍ 70 ແມັດ ໃນລາຄາຢູ່ທີ່ 52,000 ບາດເນາະ ພໍ່ແມ່ພີ່ນ້ອງ. ກະລອງຖ້າເບິ່ງນຳກັນເບິ່ງ ມື້ນີ້ເປັນມື້ທີສາມແລ້ວເນາະ ເພິ່ນເຈາະໄດ້ 30 ປາຍແມັດເນາະ ແຕ່ວ່າລອງລໍລຸ້ນລໍຊົມໄປນຳກັນວ່າ ມື້ສຸດທ້າຍຫັ້ນເພິ່ນຈະເຈາະຮອດ 70 ແມັດຫຼືບໍ່ນະ. ກະຖ້າຫາກວ່າຮອດ 70 ແມັດແທ້ ມັນກະດີ ພໍ່ແມ່ພີ່ນ້ອງເນາະ ນ້ຳກະຈະບໍ່ໄດ້ແຫ້ງຫັ້ນນະເນາະ. ກະຄັ້ງນີ້ກະມີຜູ້ໃຫຍ່ໃຈບຸນເພິ່ນອີ່ຕົນສົງສານບ່າວລີນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເພາະວ່າໂອກາດຂອງບ່າວລີຕອນນີ້ມັນມີຢູ່ແລ້ວເນາະ ບໍ່ວ່າຈະເປັນເລື່ອງເອກະສານອາໄລທຳໄມ ແບບບ່າວລີເຄລຍໝົດທຸກສິ່ງທຸກຢ່າງເນາະ ເດີນເລື່ອງຈົນສຳເລັດໝົດແລ້ວນະ. ຕອນນີ້ກໍຄືຜະລິດນ້ຳອອກມາແລ້ວກໍຂາຍຊື່ໆກັນນະເນາະ ແຕ່ວ່າມາເຮັດນ້ຳເຮົາແຫ້ງເນາະ ເພິ່ນກໍເລີຍວ່າ ຫຍິບຍື່ນໂອກາດນີ້ໃຫ້ອີກເທື່ອໜຶ່ງເນາະ ເປັນຜູ້ໃຫຍ່ໃຈບຸນຢູ່ທາງໄກ ພໍ່ແມ່ພີ່ນ້ອງເນາະ. ດຽວມື້ສຸດທ້າຍເນາະ ບ່າວລີຈະແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນວ່າ ຜູ້ໃຫຍ່ໃຈບຸນຫັ້ນຄືທ່ານໃດເນາະ. ສຳລັບມື້ນີ້ກໍເອົາໄປສ່ຳນີ້ກ່ອນເນາະ. ຄວາມຈິງເພິ່ນມາເຈາະອັນຕັ້ງແຕ່ມື້ວານ ມື້ຊືນເນາະ ແຕ່ວ່າບ່າວລີກໍບໍ່ໄດ້ຢູ່ນະ ໄປວຽກເນາະ ມີແຕ່ວາງບ່ອນທີ່ຈະເຈາະໃຫ້ເພິ່ນເນາະ. ບ່າວລີກໍໄປວຽກ ເອົາລົດໄປອອກໄປຂາຍ ພໍ່ແມ່ພີ່ນ້ອງເນາະ ແລ້ວກໍກັບມາບ້ານ ແລ້ວກໍຄາວຽກໂນ່ນນີ້ນັ້ນເນາະ ຫຼາຍສິ່ງຫຼາຍຢ່າງ. ຕອນນີ້ກໍມາເຈາະນ້ຳບາດານ ຫຼັງຈາກແລ່ນເຈາະນ້ຳແລ້ວແລ້ວ ເຮົາກໍຈະໄດ້ແລ່ນທໍ່ແລ່ນຫຍັງໃສ່ໃຫ້ມັນສຳເລັດເນາະ ແລ້ວກໍປ້ຳນ້ຳອອກມາຂາຍເນາະ. ເພາະວ່າຖ້າຫາກວ່າເຮົາມີລາຍໄດ້ເນາະ ແຕ່ລະມື້ແລ້ວຫັ້ນນະ ມື້ໜ້າມື້ໃນເຮົາກໍສາມາດຊ່ວຍເຫຼືອຄົນອື່ນໄດ້ຫັ້ນນະ. ອັນນີ້ເປັນເຈດຈຳນົງຂອງຜູ້ໃຫຍ່ໃຈບຸນເນາະ ທີ່ມີຈຸດປະສົງຢາກໃຫ້ເຮົາເຮັດແບບນີ້ນະ. ກະບ່າວລີກໍດີໃຈ ພໍ່ແມ່ພີ່ນ້ອງເນາະ ທີ່ວ່າໄດ້ຮັບການສະໜັບສະໜູນຈາກຫຼາຍທ່ານເນາະ ໄດ້ຮັບການແບບອີ່ຕົນສົງສານຫັ້ນນະ. ລຳພັງຖ້າຫາກວ່າບ່າວລີຄົນດຽວກໍຮັບປະກັນໄດ້ເລີຍ ພໍ່ແມ່ພີ່ນ້ອງ ແບບບໍ່ສາມາດເຮັດແບບນີ້ໄດ້ຫັ້ນນະເນາະ. ກະສຳລັບລົດບ່າວລີຂາຍໄປເປັນທີ່ຮຽບຮ້ອຍ ແຕ່ວ່າບ່າວລີກະຈະເອົາເງິນໃນສ່ວນທີ່ເຮົາໄດ້ມານະ ໄປອອກລົດຄັນໃໝ່ເນາະ ກະຈະດາວເອົາຄືເກົ່ານີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ດາວເອົາລົດແບບຫົກລໍ້ນ້ອຍ ເອົາມາຂັບສົ່ງນ້ຳສົ່ງໃນຫັ້ນນະ ເພາະລົດເກົ່າທີ່ບ່າວລີໃຊ້ຫັ້ນ ມັນຂົນນ້ຳບໍ່ໄດ້ຫຼາຍພໍປານໃດຫັ້ນນະເນາະ ກໍເລີຍວ່າຢາກປ່ຽນ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນໃນຄລິບຕໍ່ໄປເນາະ. ໂອເຄ ສຳລັບຄລິບນີ້ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວລີເນາະ ຕັ້ງແຕ່ຕົ້ນຈົນຈົບ. ກໍຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມໃນຄລິບນີ້ ກໍຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືກໍຂໍໃຫ້ໄດ້ເງິນລ້ານເນາະ. ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.